ປ້າ ພີ່ນ້ອງເອີຍເນາະ ເຈົ້າເຮັດເອງບໍ່? ນ້ຳເຂົ້າປຸ້ນນີ້ເອົາຫຍັງເຮັດນີ້? ປາຫຼືຫຍັງ? ໃສ່ປາ ກະປ໋ອງປາ. ປາຕິດຄຸກ. ຫາກໍໄດ້ເປີດອອກ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ຢູ່ທາງພີ້ເດີ ບັດນີ້ເດີ ມາຫຍັງລຸງ? ຮະ? ນ້ອງນ້ຳມາໂທຫາລາວວ່າບ້ານລາວມີງານໃຫຍ່. ໂອ້ ໂອ້ ຄັນມີງານໃຫຍ່ຂ້ອຍມາເດ້. ເອົາ ກ່ອນອື່ນກໍກາບສະບາຍດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ງານຫຍັງນີ້ລຸງ? ຮະ? ຄືວ່າງານໃຫຍ່? ງານກຸດ. ໂອ້ ກຸດຫວຽດບໍ່? ກຸດຫວຽດ ຫຼືວ່າກຸດຈີນແຫຼະພີ່ນ້ອງ. ນ້ຳຫຍັງວະ? ເພິ່ນຊິໄຫວ້ມື້ນີ້ບໍ່ນີ້ນະ? ບໍ່ແລ້ວ ຫຼືວ່າມື້ອື່ນບໍ່? ມື້ອື່ນບໍ່? ມື້ນີ້ 15 ແລ້ວມື້ນີ້ເນາະ. 14 ເພິ່ນບໍ່? 15. ຮະ? 15 ມື້ນີ້. ລັບໄດ້ບໍ່ມື້ນີ້? ວັນທີ 15 ເດ້ມື້ນີ້. ອໍ ກໍນຶກວ່າອັນເດືອນແຮມ ເດືອນແຮມ ເດືອນ 13. 13 ຄ່ຳແມ່ນບໍ່ມື້ນີ້? ແມ່ນ 13 ຄ່ຳ. ເດືອນ 14 ກຸດຈີນ ໜ້າຊິວັນທີ 16 ເຂົາເຈົ້າວ່າ. ຮະ? ມັກໄປສູດຂ້ອຍເດ້. ໃສ່ເຂົ້າຂົ້ວນຳບໍ່? ໂດຍ. ໂອ້ ເອົາ ພີ່ນ້ອງເອີຍເນາະ ກໍຕາມມາຄືກັນແລ້ວ ເຮົາກໍໄດ້ເນາະ. ໂດຍ. ມາ ມັກຍ່າງເດ້ພີ່ນ້ອງເອີຍນີ້. ເພິ່ນຊິກິນເບິດແລ້ວໃດ ໝູ່ບ້ານເພິ່ນນີ້ ພີ່ນ້ອງເອີຍເນາະ. ໂດຍ. ເຮືອນນ້ອງມາຍນ້ອງຫຍັງກໍຮ້ອງຢູ່ ເຮົາກິນນີ້ ເຮົາຫາກະມາ ພີ່ນ້ອງເອີຍເນາະ. ໂດຍ. ເພິ່ນວ່າ ນ້ຳປ້າໄປກິນເຂົ້ານຳກັນເດີ ເພິ່ນວ່າ ພີ່ນ້ອງເອີຍ. ບອກຢູ່ ເພິ່ນບອກກິນນີ້ເນາະ. ໂດຍ. ໂອ້ ຕົວນີ້ຢາກໃສ່ຄືກັນບໍ່ລຸງ? ເທ່ຍບໍ່ນະ? ເນາະ ສະບາຍດີເດີ. ໂດຍ. ໂອ້ ບໍ່ໄດ້ພໍ້ ສະບາຍດີເລີ ສະບາຍດີຢູ່ບໍ່? ດົນບໍ່ໄດ້ເຫັນ ບໍ່ໄດ້ພໍ້ກັນນານເນາະ. ແມ່ນ ໂດຍ ຫຼາຍເດືອນແລ້ວ. ຢູ່ດີມີແຮງຢູ່ ພີ່ນ້ອງເອີຍເນາະ. ໂດຍ. ເຈົ້າເດ້? ກໍຢູ່ດີມີແຮງຢູ່. ໂດຍ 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 ພີ່ນ້ອງເອີຍເນາະ ເພາະວ່າກໍບໍ່ໄດ້ຄ່ອຍເຂົ້າມາທາງນີ້ປານໃດ ພີ່ນ້ອງເອີຍເນາະ. ດົນແລ້ວ ກໍບໍ່ໄດ້ອອກຄລິບນະເນາະ ແຕ່ກີ້ແຕ່ກ່ອນກໍອອກດຸຢູ່ ນ້ອງນ້ຳກໍໄດ້ເນາະ. ອັນ ໂອ້ ຊ່ວງນັ້ນເພິ່ນຫາໜໍ່ໄມ້ເກັ່ງເດ້ ຊ່ວງນັ້ນເນາະ. ລືມລຸງເລີຍຈ້ະ. ບໍ່ລືມດອກ ຄັນລືມນັ້ນ ແມ່ນ ບໍ່ໄດ້ເຊັນຫາດອກທີມງານ. ເພິ່ນໂທຫາ ພີ່ນ້ອງເອີຍ ເພິ່ນວ່າ ລຸງ ຕ້ອງມາແຕ່ເຊົ້າແລ້ວມື້ອື່ນນະ ໂດຍ ບ້ານເຮົາມີງານໃຫຍ່ເດີ ເພິ່ນວ່າ. ອໍ ມີຫຍັງເດ້ບາດນີ້ວ່າ. ຄິດວ່ານ້ອງນ້ຳ ຄິດວ່ານ້ອງນ້ຳຊິມີຜູ້ບ່າວມາຂໍຕິ? ບໍ່ມີ. ຄິດວ່າຈັ່ງຊັ້ນແຫຼະ ຂ້ອຍຄິດວ່າ. ແຕ່ບໍ່ມີເນາະ ວ່າຊັ້ນ ຖາມເອື້ອຍລາວ ບໍ່ແມ່ນລາວ ບໍ່ແມ່ນລາວວ່າ. ໂອ້ ໄປກໍ ໂອ້ຍ ກໍນຶກວ່າຊິມາເວົ້າຂະໜົມນ້ອງນ້ຳນະ ກໍຊິເອີ້ນເອົາແພງໆຢູ່ວ່າ. ມັກໃສ່ສູດລຸງເລີຍນີ້ເນາະ. ໂດຍ. ຂ້ອຍບໍ່ເຄີຍກິນຈັກເທື່ອແບບນີ້ລຸງເອີຍ. ວ່າແທ້. ເອົາອີ່ຫຼີ ຄັ້ງແລກຂ້ອຍຊິໄດ້ກິນນຳເຈົ້າ. ມັກແທ້ ໂອ້ ຄັກ ເຈົ້າວ່າຄັກຈັງເນາະ. ເອົາ ຖ້າຊິມເບິ່ງ. ເຈົ້າເຄີຍບໍ່ນີ້? ຂ້ອຍນະ. ບໍ່ ເວົ້ານ້ອງນ້ຳເຄີຍກິນບໍ່ບາດນີ້? ບໍ່ເຄີຍກິນ. ລຸງເຮີມລາວມັກແບບ ໂອ້ ເຊຟຢູ່ແລ້ວພີ່ນ້ອງເອີຍເນາະ. ໃສ່ຫຼາຍ ແຊບຫຼາຍ. ເຄີຍເຮັດກິນເດ້ ກະແຊບ. ຍັງເວົ້າຢູ່ ຍັງບອກນ້ອງນ້ຳຢູ່ວ່າ ລຸງເຊົ່າບ້ານຢູ່ບ້ານດົງ ໄປຫຼິ້ນນຳແດ່ນາງເອີຍວ່າ. ອັນວ່າມີໝູ່ປາກໝູ່ເວົ້ານຳ ມື້ແລງນອນນຳ ນີ້ກວ່າອາຈານເວົ້າດີໄປ ເວົ້າດີໄປ ເວົ້າຖືກກັນໄປ. ຢ້ານໄດ໋ອາຈານ ມື້ນີ້ຂ້ອຍນະ. ເປີດເພງດັງ ໆ ເປີດເພງເອົາ ຍັງເປີດນະ. ຕູ້ເດ້ ຕູ້ ເປີດເພງດັງກໍບໍ່ມ່ວນຜູ້ດຽວເນາະ. ໄປນອນນຳນີ້ກວ່າ ໄປນອນເປັນໝູ່ພວກນີ້ກວ່າ ມື້ແລງນີ້. ໂດຍ. ຊິເມືອມື້ໃດ ເວົ້າຊິຖາມໃຫ້ດີ. ເມືອມື້ອື່ນ. ເມືອມື້ອື່ນ. ໂດຍ. ແຮງໜັກເຂົ້າບາດນີ້ພີ່ນ້ອງເອີຍ. ໂອ້ຍເນາະ ໂອ້ຍ 50 50 ລຸງເອີຍ. ມື້ອື່ນນະ. ມາຫຼາຍມື້ແລ້ວເດ້ ເຮົາກໍໄດ້ມາຕັ້ງແຕ່ ຂ້ອຍບໍ່ເມືອດອກຂ້ອຍ. ມື້ວັນທີ 10 ພຸ້ນເນາະ ມື້ນີ້ວັນທີເທົ່າໃດ? 15 16. ປາ ຖາມອີ່ຫຼີ ແມ່ນອີ່ຫຼີບໍ່ ເມຍອັນໄລ່ອອກຈາກບ້ານນະ? ຮະ? ແມ່ນ້ອງເນເນ່ໄລ່ອີ່ຫຼີບໍ່? ໄລ່ອີ່ຫຼີແຫຼະ. ໄລ່ອອກມາຫາງານນະ ຫາເງິນ. ແຕ່ງມາຫາເງິນ. ເຈົ້າເຂົ້າເຮືອນແລ້ວເຈົ້າບໍ່ຢາກອອກ. ແມ່ນ. ແມ່ນບໍ່? ແມ່ນ. ຂ້ອຍເຂົ້າເຮືອນ ຂ້ອຍບໍ່ຢາກອອກເດ້ອາຈານ ເຈົ້າຄືເຈົ້າຮູ້ແຫຼະ. ເອົາເກັບເສື້ອຜ້າເລີຍ ໄປໂລດລາວວ່າ. ຫາຊາວບ້ານຊາວຊ່ອງຢູ່ພຸ້ນລາວວ່າ ບໍ່ຕ້ອງມາຫາຂ້ອຍລາວວ່າ. ແຍກກັນຢູ່ລາວວ່າ. ຂ້ອຍກໍເຢ້ ຂ້ອຍວ່າ. ຖືກໃຈຂ້ອຍຕິ. ເວົ້າຫຍອກເດີພີ່ນ້ອງເດີ ມາເຮັດວຽກຊື່ໆນີ້ແຫຼະ. ໂດຍ ຫຍອກກັນຊື່ໆກັບເມຍ. ຢູ່ໃນອັນນັ້ນເບິ່ງກະແມ່ນ້ອງນາເນ່ກໍອົດບໍ່ໄດ້ ຄະແນນວ່າຄົນຜິດຖຽງກັນກໍຄືຊິບໍ່ມີອາລົມມາຖ່າຍຄລິບດອກ ເຂົາວ່າເນາະ. ຊິມາມີອາລົມມາຖ່າຍຄລິບເນາະ. ເນາະ ພີ່ນ້ອງ ຍັງຊິມາຈັບກ້ອງຖ່າຍຄລິບຢູ່. ບໍ່ແມ່ນແນວເດ້ເນາະ. ບໍ່ແມ່ນແນວແລ້ວນະ ຂ້ອຍ ຜູ້ໜຶ່ງເດ້ຂ້ອຍນະ ຜູ້ໜຶ່ງ. ແມ່ນຫັ້ນແຫຼະ ຄັນວ່າຜິດຖຽງຮ້າຍກັນ ຂ້ອຍຄືເຈັບຄໍເນາະ ເວົ້າກໍບໍ່ຢາກໄດ້ເວີຍ. ນ້ຳໃຫ້ກິນເດີ ນ້ຳໃນສີມືລຸງເດີ. ມີແຕ່ໃຫ້ລຸງເຮີມລ້າງມືກ່ອນເນາະ ໃຫ້ນ້ອງນ້ຳເພິ່ນພິກກ່ອນພີ່ນ້ອງເອີຍ. ບໍ່ພິກງ່າຍເດ້ ບໍ່ພິກ ຕ້ອງພິກງ່າຍ. ໂອ້ ແມ່ນບໍ່? ນ້ອງຫຼ້າບໍ່ໄດ້ມາບໍ່? ຈັກເອີຍ ເພິ່ນມາເມື່ອກີ້ ເພິ່ນເມືອ. ໂອ້ ເພິ່ນຍັງຊິມາໃໝ່ຢູ່ບໍ່? ຈັກເລີຍ ຈັກໜ້ອຍລອງເຊັດ ແມ່ປີ້ງກ່ອນ. ໂດຍ ສຸກເອົາ. ຂະເຈົ້າກິນເບິດບ້ານບໍ່? ໄປກິນນຳເມຍເພິ່ນດອກ. ຄືພີ່ນ້ອງເອີຍເນາະ ອັນນ່າ ເບິດເລີຍເດ້ແຖວນີ້ພີ່ນ້ອງເອີຍ ຄົນໃນໝູ່ບ້ານນີ້ຄືແບບເພິ່ນຊິກິນເນາະ ແຕ່ລະຫຼັງຄາເຮືອນເນາະ. ເຮືອນພໍ່ນ້ອງໄມ້ກໍກິນຄືກັນເນາະ. ໄປເຮືອນນ້ອງອັນນັ້ນກໍເດີ ຈັກບາດ. ເຮືອນນ້ອງໃດ? ເຮືອນນ້ອງໄມ້ກໍເດີ. ໂດຍ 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 ໂດຍ. ໄປຈອບເບິ່ງກ່ອນເດີເນາະ. ດຽວຈຶ່ງຊິມາເບິ່ງອັນນ່ານຳລຸງກ່ອນພີ່ນ້ອງເອີຍເນາະ. ເຮົາມັກໄວ້ແລ້ວ ເຮົາຕ້ອງແຊ່ຕູ້ເຢັນ. ໂດຍ ໄປພີ່ນ້ອງເອີຍເນາະ ມາທາງນີ້ກ່ອນບາດນີ້ເນາະ. ທາງອີ່ຫຼ້າມາຍເພິ່ນກະກິນຄືກັນຢູ່ທາງເຮືອນເພິ່ນພີ່ນ້ອງເອີຍ. ພີ້ ອໍ ໂຕ ອ້າວ ສະບາຍດີ. ໂດຍ ເປັນໃດລະ? ເຮັດນ້ຳເຂົ້າປຸ້ນ. ນ້ຳເຂົ້າປຸ້ນບໍ່? ວ້າວ ພີ່ນ້ອງເອີຍເນາະ ເຈົ້າເຮັດເອງບໍ່? ນ້ຳເຂົ້າປຸ້ນນີ້ເອົາຫຍັງເຮັດນີ້? ປາຫຼືຫຍັງ? ໃສ່ປາ. ກະປ໋ອງປາ. ປາຕິດຄຸກ. ຫາກໍໄດ້ເປີດອອກພີ່ນ້ອງເອີຍ. ວ່າບອກໝູ່ຕົວນັ້ນ ໝູ່ກໍມາ. ກໍຄືອັນນ່າ ເພິ່ນສະຫຼອງກັນມື້ນີ້ພີ່ນ້ອງເອີຍເນາະ. ທຸກປີກິນແບບນີ້ຕະຫຼອດເນາະ ນ້ອງມາຍເນາະ. ເພາະວ່າກຸດເດ້ພີ່ນ້ອງເອີຍເນາະ. ທາງນີ້ເພິ່ນຊິໃກ້ຫວຽດເດ້ເນາະ. ເພິ່ນຊິກິນຕຸດຈີນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ລະຫຼັງຄາເຮືອນເພິ່ນກະພາກັນກິນແບບນີ້ເນາະ. ໂອ້ ບໍ່ເປັນເຮັດກໍເຮັດ. ບໍ່ເປັນເຮັດກໍເຮັດ. ໂອ້ ແຊບດອກ. ຮະ? ຍັງບໍ່ໄດ້ຊິມ. ຍັງບໍ່ໄດ້ຊິມເບິ່ງບໍ່? ຢູ່ໃນຫວຽດ 50 60. ວານນີ້ໄປຫວຽດ. ເມື່ອວານນີ້ໄປຫວຽດບໍ່? ໄປຫຍັງລະ? ຊື້ມາຜັກກິນ. ຊື້ຜັກຊື້ຫຍ້າ. ຊື້ເຂົ້າປຸ້ນ. ໂດຍ. ນອກຈາກເຂົ້າປຸ້ນມີຫຍັງແດ່ກິນມື້ນີ້? ມີກິນລາບ. ກິນລາບຊີ້ນບໍ່? ໂດຍ. ອໍ ເອົາງົວຫຼາຍຢູ່ບໍ່? ເອົາເທົ່າໃດ? ບໍ່ໄດ້ຫຼາຍ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ໂອ້ຍ ສຸກແລ້ວ ເພິ່ນຊິເອົາຫຍັງ? ສຸກແລ້ວ. ດົນແລ້ວເຂົາຕົ້ມ. ໂດຍ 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 ມີແຕ່ປຸງໂລດແຫຼະ ຫາແນວມາຈັບແຫຼະ ຫູມັນເນາະ. ຖ້າບໍ່ແນວມາຈັບມັນກໍອັນນັ້ນແຫຼະ ລວກມືແຫຼະພີ່ນ້ອງເອີຍ. ອໍ ດອກມະມ່ວງກໍດົກອີ່ຫຼີນີ້ພີ່ນ້ອງເອີຍເນາະ. ດອກມະມ່ວງກະຊໍເຕັມຢູ່ເລີຍເນາະ. ພີ້ ທາງພີ້ແມ່ນ້ອງໄມ້ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ສະບາຍດີ. ກຳລັງກິນພັນເຂົ້າປຸ້ນບໍ່? ໂອ້ ໃຫຍ່ເປັນສາວແຫຼະ ທາງນ້ອງທາຍພີ່ນ້ອງເອີຍເນາະ. ໃຜຊະນີ້ນະ? ພີ່ນ້ອງບໍ່? ບໍ່ ນ້ອງທາຍ? ໂອ້ ເອົ້າ ຢູ່ໃນບ້ານນີ້ບໍ່? ບໍ່ແມ່ນ. ບ້ານອື່ນ? ເອົາມາຫຼິ້ນ. ໂດຍ ເພາະເຮົາໄປຢູ່ເຮືອນລາວ ລາວໄປຫຼິ້ນ. ໂອ້ ມາແລ້ວ ມາແລ້ວ ພີ່ນ້ອງເອີຍ ນີ້ ນ້ຳເຂົ້າປຸ້ນສູດນ້ອງມາຍ. ພີ່ນ້ອງເອີຍເນາະ. ກິນເຂົ້າກ່ອນ ແລ້ວຄ່ອຍຊິໃສ່ຖ້ວຍເດີ. ຮະ? ກິນເຂົ້າກ່ອນ. ບໍ່ເປັນຫຍັງ ນ້າບ່າວຊິໄປກິນຢູ່ພຸ້ນ ຢູ່ເຮືອນນ້ອງນ້ຳພຸ້ນແຫຼະ ເພາະວ່ານ້ອງເຮີມລາວປີ້ງຊີ້ນຢູ່ ລາວປີ້ງຊີ້ນນັ້ນ. ກິນມ່ວນນຳກັນ. ໂດຍ ຂອບໃຈ ຂອບໃຈ ພີ່ນ້ອງເອີຍເນາະ. ກິນມ່ວນນຳກັນ ພີ່ນ້ອງລາວວ່າເນາະ. ຢູ່ບ້ານນ້ອງມາຍຄືຊິກິນເບິດມື້ມື້ນີ້ເນາະ ຍັນຄ່ຳແລ້ວເນາະ ແມ່ນບໍ່? ແມ່ນ. ໂອເຄ ນ້າບ່າວໄປກ່ອນເດີ ແຊບໆເດີ. ຈັກໜ້ອຍຈະມາຊິມເຂົ້າປຸ້ນນຳ. ຊິມຄືກັນ. ຊິມແລ້ວບໍ່ນ້ຳເຂົ້າປຸ້ນນະ? ຮະ? ເພິ່ນບໍ່ຊິມເບິ່ງ. ໃສ່ຖ້ວຍກ່ອນເດີ. ຕັກມາຊິມໃຫ້ປ້າລຸງເບິ່ງດູຫະ. ພີ່ນ້ອງເອີຍ ມື້ນີ້ກໍຖືກມື້ວັນອາທິດພໍດີເລີຍພີ່ນ້ອງເນາະ ກະພໍດີເລີຍເປັນມື້ຢຸດຂອງຊຸມເພິ່ນ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ທາງນ້ອງມາຍເພິ່ນກຳລັງຊິຊິມເຂົ້າປຸ້ນ ພີ່ນ້ອງເອີຍເນາະ. ໂອ້ ຫອມເນາະມາຍເນາະ. ໄດ້ແລ້ວ. ບໍ່ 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 ບໍ່. ໃສ່ຊິມເບິ່ງດູ. ເດີ ກິນນຳກັນທຸກຄົນເດີ. ໂອ້ໂຫ ພີ່ນ້ອງເອີຍເນາະ ນີ້ ສີມືນ້ອງມາຍເອງ. ກິນແດ່ ຊິມ ຊິມ ຊິມ. ຄືຊິແຊບຢູ່ດອກພີ່ນ້ອງເອີຍເນາະ ຄິດວ່າ. ວ່າຊິກິນ ເຂົາຊິໃສ່ໃຫ້ຖ້ວຍ. ບໍ່ ບໍ່ເປັນຫຍັງ ຂອບໃຈຫຼາຍໆ. ຊິມ. ແຊບເດີ. ແຊບບໍ່? ເຮັດເອງແຊບເອງເນາະ. ລາວກໍເກັ່ງຢູ່ເດ້ພີ່ນ້ອງເອີຍເນາະ ເຮັດນ້ຳເຂົ້າປຸ້ນນ້ອງມາຍພີ່ນ້ອງເອີຍເນາະ. ນີ້ ເພາະວ່າເມື່ອແຕ່ໄປຂາຍແຄມປຸ້ນເຮົາເຮັດໝົດ. ວ່າເມື່ອແຕ່ຂາຍຫຍັງກໍຄືກັນ. ໂດຍ ໂອເຄ ສຳລັບບ່າວໄປແລ້ວເດີ. ໂດຍ ຂອບໃຈຫຼາຍໆເດີ. ໄປມາຍ ເອີຍ ທາຍ ສະບາຍດີເດີ ສະບາຍດີເດີເອື້ອຍ. ໂດຍ ໄປພີ່ນ້ອງເອີຍເນາະ ໄປຫາລຸງເຮີມອີກກ່ອນ ຈັກເລັກຈັກໜ້ອຍເນາະ. ໂອ້ ລຸງເຮີມ ອ່ະ ພີ່ນ້ອງເອີຍເນາະ ນ້ອງຫຼ້າກໍມາແລ້ວບາດນີ້. ໂດຍ ສະບາຍດີ. ໂອ້ ບໍ່ໄດ້ພໍ້ກັນຈັກມື້ນີ້ຮະ? ມາແຕ່ດົນແລ້ວບໍ່ລະ? ອ້າຍຫາກໍເຂົ້າມາໄດ້ປະມານ 10 ກວ່ານາທີນີ້ນະ ກໍຖ່າຍຄລິບ ຍັງຖ້າລຸງເຮີມລາວປີ້ງອັນນີ້ຢູ່. ເພື່ອນນ້ອງບໍ່ໄດ້ກິນ ກໍເລີຍບໍ່ໄດ້ບອກທີມງານ. ໂດຍ ເອົ້າ ຄືວ່າບ້ານດຽວກັນ ຄືວ່າບໍ່ໄດ້ກິນ? ບໍ່ໄດ້ກິນ ແບບວ່າແມ່ນ້ອງກໍວ່າຊິໄປກິນຢູ່ກະຕູບເຮືອນອັນນັ້ນນັ້ນເດ້. ອໍ ເຮືອນຫຍັງກໍນ້ອງໄພນ້ອງເຂົາເຈົ້າກິນມື້ນີ້ເດ້. ອໍ ຢູ່ບ້ານກະຕູບບໍ່? ແມ່ເຂົາເຈົ້າກິນກຸດເດ້. ໂດຍ ກໍເລີຍບໍ່ໄດ້ຈັດຢູ່ນີ້. ໂດຍ ບໍ່ຫຼາຍໆ ຊິບໍ່ໄດ້ບອກທີມງານ. ໂດຍ ບໍ່ຊິເປັນຫຍັງ ບໍ່ໄດ້ເປັນຫຍັງດອກເນາະ. ປີກາຍນີ້ກໍເວລານີ້ບໍ່ເຮີ? ປີກາຍນີ້ ປີກາຍນີ້ຄົບ ຮະ? ປີກາຍຄົບ ເດືອນ 9 ນະ. ແມ່ນບໍ່? ທີ່ວ່າຊຸມລຸງເຮີມເຂົ້າມາຕອນນັ້ນຫາແມ່ນບໍ່? ອັນນີ້ກໍເຂົາເຈົ້າບໍ່ໄດ້ຕັ້ງໃຈກິນເດ້ ແບບວ່າເຂົາເຈົ້າວຽດຫຍັງກໍວຽດຊື້ດິນຊາຍເດ້ ຊື້ດິນຊາຍແລ້ວພໍດີຄົນໃນບ້ານເຂົາເຈົ້າວ່າລວມຕົວກັນຊື້ງົວກິນເດ້. ອໍ ແບບນັ້ນເນາະ. ແຕ່ວ່າຄັນຊິປັນເງິນກໍບໍ່ພໍເດ້. ກໍເລີຍຫາງົວມາໂຕໜຶ່ງ. ໂດຍ. ເອົາ ໂອເຄຊະພີ່ນ້ອງເອີຍເນາະ ກໍຖືວ່າເນາະ ໂຊກດີກັບລຸງເຮີມມື້ນີ້ພີ່ນ້ອງເອີຍ ໄດ້ກິນ ໂອ້ ໄດ້ກິນງົວເຜົາໄດ້ມື້ນີ້ນະພີ່ນ້ອງເນາະ. ເອົາມາເບິ່ງເນາະ ມາເບິ່ງທາງນີ້ກ່ອນເນາະ ມາເບິ່ງດູສີມືລຸງເຮີມນະ. ອໍ ນ້ອງຫຼ້າຄືຊິບໍ່ເຄີຍກິນແບບນີ້ເນາະຫຼ້າເນາະ. ແມ່ນລຸງເຮີມລາວເຮັດ ໂອ້ ໂອ້ ພີ່ນ້ອງເອີຍ ຄ້າຍໆຄືໄອ້ຊີ້ນເອືອບ ເຄື່ອງປຸງພີ່ນ້ອງເນາະ ຊິມີແບບປາດຸງປາແດກໃສ່ແບບນີ້ເລີຍນີ້ເນາະ. ລຸງບໍ່ໄດ້ເມືອບ້ານບໍ່? ເມືອຈັ່ງໃດ ເມຍໄລ່ໜີ ຊິເມືອຈັ່ງໃດ ເມືອຫາໃຜນະ? ໄລ່ໜີຊົ່ວຄາວ. ເມຍໄລ່ໜີແພງນີ້ ຊິເມືອຫາໃຜນະ? ບ້ານເຊົ່າໄວ້ເປັນຫຼັງແພງນີ້ ຊິເມືອຫາໃຜນະ? ຕາມຢູ່. ງົງຢູ່ວ່າ ເອົ້າ ລຸງຄືເມຍໄລ່ໜີ. ບໍ່ດີເຂົາກໍໄລ່ໜີແຫຼະ. ຄອນເທັນ ຄອນເທັນ. ສູ້ໆເດີລຸງ. ໂດຍ ສູ້ໆ ສູ້ ໆ ຕັ້ງໃຈຫາເງິນ ດຽວມີເມຍກໍໃຫ້ກັບມາຫາຄືເກົ່າ. ເອົາເງິນເປັນກ້ອນໄປງໍ້ເມຍ. ໂອ້ ເອົາມາແຕ່ໃສວະນາງເອີຍ ເປັນກ້ອນ. ໂອ້ ຫາຫຼາຍໆ ລຸງເອີຍ. ມີແຕ່ແຊບໃສ່ສີມືລຸງນີ້. ເຈົ້າອີໃສ່ ບ່າວໄລ່ຍັງບໍ່ທັນມາ. ຍັງບໍ່ເຫັນ. ເຊີນຢູ່ບໍ່ບ່າວໄລ່ນະ? ເຊີນຢູ່ ເຊັດຢູ່. ນ້ອງນິວເພິ່ນຍັງ ບໍ່ໄດ້ບອກ ຊຸມລຸງຊ້ຳ ຊຸມເຮືອນນ້ອງບໍ່ໄດ້ກິນເດ້. ບໍ່ໄດ້ກິນ ກໍເລີຍບໍ່ໄດ້ບອກ. ດຽວລຸງຊິເລາະຫາກິນເບິດແຫຼະ. ໂດຍ ເຊົ້າເຮືອນນ້ອງນ້ຳ ຕອນແລງໄປເຮືອນນ້ອງໄມ້ນ້ອງໄທເນາະ. ເຮືອນນ້ອງເຮງນີ້ ເຮືອນນ້ອງເຮງນຳ. ເຮງ ຄັນເບິ່ງຄລິບແລ້ວເຈີກັນ. ເອົາ ລາວເຮັດວຽກຢູ່ບໍ່ຊ່ວງນີ້? ບໍ່ໄດ້ເຫັນໜ້ານ້ອງເພິ່ນແຕ່ເຫິງແລ້ວເດ້. ນ້ອງເຮງນະ? ໂດຍ. ເອົາ ລາວເຮັດວຽກຢູ່ບໍ່ວ່າຊ່ວງນີ້? ບາງມື້ລາວໄປ ບາງມື້ລາວຢູ່ເຮືອນ. ອໍ ລາວຢຸດບໍ່? ມີໂຄວິດກິນປຸບ ເຂົາກໍຢຸດ ກໍຢຸດເນາະ. ເພາະວ່າເຂົາເຈົ້າຫຼັ່ງເມືອບ້ານເບິດເດ້ ຄົນຫວຽດນະ ຄືແບບແທບຊິແບບເຂົາເຈົ້າປິດຮ້ານເບິດເລີຍ. ໂອ້ຍ ທາງເລີຍ. ແຈ່ວເພຍ. ຄັນບໍ່ແຊບຫຼືວ່າ ອັງນະ ເກົ້າແລ້ວນີ້ເຮົາ ນີ້ເຮົາ. ນ້ຳ ມາຊິມແຈ່ວໃຫ້ລຸງດູນະ. ຊິມແຈ່ວ ຊິມແຈ່ວ ຊິມ. ດຽວແປັບໜຶ່ງ ແປັບໜຶ່ງ. ເປັນຈັ່ງໃດ? ຂົມລາວວ່າແຫຼະ. ບໍ່ນະ ເອົາຕົວຊິມມັນ ເອົາກິນ ກິນດູ. ຊິມສີມືລຸງເຮີມ. ບໍ່ແຊບກໍຢ່າວ່າແຊບເລີຍ. ໂອ້ ບໍ່ໄດ້ກິນດົນແລ້ວເດ້ນີ້. ແຊບ. ແອມບໍ່? ແອມ. ດຽວ ແຕ່ວ່າບໍ່ຢາກຍ່າງສຸກຄັກປານໃດນະ ມັນຊິຫຍາບໂພດ. ໂອ້ ລາວອັນນັ້ນໄດ້ຫາລຸງ. ໄດ້. ຊິມຢູ່ ຊິມຢູ່ ຊິມຢູ່. ແຊບໆ. ນ້ອງຫຼ້າຊິມ. ແອມລຶ ແອມລຶ ແຊບຫຼາຍ. ໂດຍ. ເວົ້າດີເດີ ເວົ້າຈາກໃຈໄດ້ ບໍ່ແມ່ນວ່າ ຕົວະລຸງບໍ່ຈັກ. ເວົ້າຈາກໃຈ. ແຊບ. ແຊບບໍ່? ແຊບ. ໄດ້ຢູ່ເນາະ. ໂດຍ. ຄືແຊບຢູ່ ເມຍຄືໄລ່ໜີວ່ານາງບອກ. ຢ້ານເມຍລຸງຄຽດບໍ່ໄດ້ ລົງມາຊິມພາບໍ່ຈັກຄຽດກ່ອນ. ຊິເມືອເຂົາກໍຍັງບໍ່ໃຫ້ເມືອ ເຂົາວ່າບໍ່ຕ້ອງມາ ເຂົາວ່າ ພິເສດພິໂສຫຍັງບໍ່ໄດ້ແທ້ ເຂົາວ່າ. ອໍ ຂ້ອຍກໍເລີຍວ່າ ເບິ່ງ ພາກ່ອນ. ເລືອດຍັງຍ້ອຍຢູ່ບໍ່ຈັກ. ມະນາວ. ຄືວ່າ ໄດ້ໄຫ້ເລີຍເຂົາບັດ. ເສຍໃຈບໍ່ລຸງ? ໂອ້ ສຽງເພງລອຍມາແລ້ວແຫຼະພີ່ນ້ອງເອີຍເນາະ ແບບວ່າຢູ່ຝັ່ງນັ້ນເນາະ ຢ້ານມັນຕິດລິຂະສິດພີ່ນ້ອງເອີຍເນາະ ກໍປະມານນີ້ແຫຼະພີ່ນ້ອງເອີຍເນາະ ເຮົາກໍຊິລ່ຳລາແລ້ວແຫຼະເນາະ ໄວ້ພົບພໍ້ກັນໃໝ່ພີ່ນ້ອງ. ເມື່ອກີ້ນີ້ໄປເຮືອນນ້ອງໄມ້ ນ້ອງໄມ້ບອກວ່າ ກິນບໍ່ເຂົ້າປຸ້ນວ່າຊັ້ນ. ແຊບເບິດແລ້ວເຈົ້ານັ້ນນະ. ແຊບ ແຊບຈາກໃຈໄດ໋. ບໍ່ແຊບ ບໍ່ແຊບ. ເອົາ ໂອເຄ ລ່ຳລາແລ້ວພີ່ນ້ອງ ໄປເດີ ສະບາຍດີເດີ ໄປໆ ພີ່ນ້ອງເອີຍເນາະ ບໍ່ໄຫວແລ້ວ ສຽງເພງມັນມາແຮງແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC. ເອົາ ໂອເຄ ພີ່ນ້ອງເອີຍເນາະ ຊິຂໍໂຕຈົບຄລິບເອົາໄວ້ສ່ຳນີ້ເດີ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ.